ຝາກດ້ວຍ. ໂອເຄ ກາບສະບາຍດີ ຊາວລາວ ຊາວສາຍດາວ ຊາວແຂກທຸກຄົນອີກແລ້ວເນາະ ຍິນດີຕ້ອນຮັບສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ເຮົາຊິພາມາຣີວິວກ້ອງອາລອນຊາເນາະ ເປັນກ້ອງຊ່ວຍເພີ່ມນ້ຳມັນເນາະ ເປັນກ້ອງ ດຽວໆ ມາເບິ່ງໃກ້ໆ ເປັນກ້ອງຊ່ວຍເພີ່ມນ້ຳມັນເນາະ ມາໃສ່ຂອງເວບ 110 ຂອງເຮົານີ້ 110 ຂອງເຮົາຄືນ້ຳມັນບາງເນາະ ເຮົາກໍຊິມາຣີວິວກ້ອງມາເພີ່ມນ້ຳມັນ ແລ້ວກໍປັບລອບເນາະ ເປັນກ້ອງຂອງອາລອນຊາເນາະ ກໍຄືອ້າຍໝິງຝາກມາໃຫ້ລອງເນາະ. ເນາະ ດຽວເຮົາແກະເບິ່ງ ແກະໃສ່ວະ ໂອເຄ ກ່ອນຈະໄປຮັບຊົມກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບກັນເນາະ. ໂອເຄ ເວົ້າໄວໜ້ອຍໜຶ່ງເດີ ມື້ນີ້ສຽງກໍບໍ່ແຫບຄືເຈົ້າ ເພາະວ່າບໍ່ສະບາຍ ອາການໜ້າເປັນຫ່ວງ. ໂອ້ ນີ້ເນາະ ເຈ້ຍຄູ່ມື ເຢັດໆ ນີ້ເນາະ ນີ້ໜ້າຕາກ້ອງກໍໄດ້ ເປັນ NZA ເນາະ ຕົວຊ່ວຍເພີ່ມນ້ຳມັນເນາະ ລົດໃຜນ້ຳມັນບາງ ນ້ຳມັນແບບບໍ່ພໍເປັນຫຍັງ ຊື້ກ້ອງນີ້ໄປຫາຍແນ່ນອນເນາະ. ກ້ອງນີ້ມາຊ່ວຍເນາະ ຊ່ວຍເພີ່ມນ້ຳມັນໃຫ້ນ້ຳມັນເຮົາໜາເນາະ ແລ້ວກໍມັນກໍຊ່ວຍແບບບໍ່ໃຫ້ນ້ຳມັນບາງເນາະ ກ້ອງນີ້ຊ່ວຍໄດ້ເນາະ ສຳລັບລົດໃຜທີ່ນ້ຳມັນບາງເນາະ. ໂອເຄ ສັ່ງໄດ້ທີ່ເຟສນີ້ເນາະ ນີ້ຄືເຟສເບິ່ງ ນີ້ເນາະ ເຟສເຊນອິນຟິນິຕີ້ເນາະ ສັ່ງໄດ້ເລີຍເນາະ. ນີ້ກ້ອງນີ້ ລາຄາແຈ້ງຢູ່ເຟສເດີ ລາຄາກໍໄດ້ນີ້ເນາະ ອາໄຫຼ່ພວກ XKS ເນາະ ມີຄົບເລີຍເນາະ ບໍ່ວ່າຊິເປັນແຄມເສື້ອສູບ ວາລສະປຣິງ ວາລມີເນາະ. ໂອເຄ ນີ້ເນາະ ກ້ອງກໍໄດ້ ກ້ອງຊ່ວຍເພີ່ມນ້ຳມັນເນາະ ມັນກໍຊິມີພວກນີ້ເນາະ ໂຟກັສເລີຍ ຈຳໂຟກັສເລີຍ ນີ້ເນາະ ເຫັນບໍ່? ນີ້ ມັນຊິມີບ່ອນປັບບ່ອນຈູນເນາະ. ໂອເຄ ມາ ດຽວເຮົາສອນວິທີຕິດຕັ້ງກັນເລີຍເນາະ ມາເບິ່ງກັນວິທີຕິດຕັ້ງ. ໂອ້ ເປັນຫວັດເວີຍ ເບິ່ງພາກນີ້ແຕ່ກ້ອງ ພາກນີ້ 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 ພາກນີ້ຄືເກົ່າ ນີ້ເນາະ ກ້ອງກໍໄດ້ ນີ້ ມັນຊິມີສາຍເນາະ ສາຍຕົວນີ້ສຽບໃສ່ປັກຫົວສີດເນາະ. ນີ້ ມາ ດຽວເບິ່ງ ດຽວສອນວິທີຕິດຕັ້ງເລີຍເນາະ ວ່າຕິດຕັ້ງແນວໃດເນາະ ກ້ອງ NZA ເນາະ. ນີ້ ສັ່ງໄດ້ທີ່ເຟສເລີຍເດີ ນີ້ ຕົວຊ່ວຍເພີ່ມນ້ຳມັນເນາະ. ໂອເຄ ອ້າວ ດຽວຈຸກພຸ້ນ ນີ້ເນາະ ເຮົາກໍດຶງສາຍຫົວສີດອອກມາ ເບິ່ງກັນດູ ນີ້ເນາະ ເອົາສາຍຫົວສີດຕົວນີ້ອອກມາເນາະ ນີ້ສາຍຫົວສີດ ນີ້ເນາະ ສາຍຫົວສີດຕົວນີ້ແຫຼະ ແລ້ວກໍສຽບເຂົ້າປັກຕົວນີ້ເນາະ ປັກຕົວນີ້ ນີ້ມັນມີປັກຢູ່ເນາະ ມັນງ່າຍໆເນາະ ວິທີຕິດຕັ້ງ ສຽບເຂົ້າຕົວນີ້ເນາະ ນີ້ ແກະເຂົ້າໄປ ແລ້ວກໍເອົາສາຍຕົວນີ້ສຽບໃສ່ຫົວສີດເນາະ ສະຫຼັບດຽວຊື່ໆນະ ແປັກເຂົ້າໄປປະມານນີ້ເນາະ. ນີ້ ເອົາເບິ່ງກັນດູ ນີ້ເນາະ ໜ້າຕາກໍຊິໄດ້ປະມານນີ້ເນາະ ນີ້ ນີ້ເນາະ ປັກເຂົ້າໄປປະມານນີ້ ມືດໆ ໂອເຄ ມາພາກນີ້ບັດນີ້ ພາກນີ້ກະ ຕົວນີ້ກໍເປັນສາຍໃສ່ຄອຍຫົວທີ ຄອຍຫຍັງວະ ຄອຍໄຟເນາະ ຕົວນີ້ເປັນສາຍຕໍ່ໃສ່ຕົວນີ້ເນາະ ຄອຍໄຟເນາະ ຄອຍໄຟລົງຫົວທຽນນີ້ແຫຼະ. ມາ ດຽວສອນວິທີຕໍ່ ເຮົາຖອດສາຍຕົວນີ້ເດີ ຖອດສາຍກາວເນາະ ຕົວນີ້ສາຍລົບເດີນີ້ ພາກນີ້ສຸດເລີຍ ຊ້າຍມືສຸດນີ້ເນາະ. ເອົາເບິ່ງພາກນີ້ເດີກ້ອງ ເນາະ ຖອດສາຍຕົວນີ້ເດີນີ້ ໂຟກັສເດີ ນີ້ເນາະ ຖອດສາຍກາວຕົວດຳອອກມາເນາະ ພາກຊ້າຍສຸດເດີ ແລ້ວກະສົບເຂົ້າຕົວນີ້ເນາະ ນີ້ ສຽບເຂົ້າສາຍຕົວນີ້ເນາະ ນີ້ ສຽບເຂົ້າສາຍດຳຕົວນີ້ເນາະ ນີ້ ຕົວນີ້ ສຽບເຂົ້າຕົວນີ້ ເອົາສາຍຈາກກ້ອງອາລອນຊານີ້ລະ ສຽບເຂົ້າປັກໃນສາຍໄຟລົດເນາະ ແລ້ວກະເອົາສາຍຂອງອາລອນຊາສຽບລົງຄອຍໄຟເນາະ ນີ້ ສຽບເຂົ້າຕົວນີ້ເນາະ. ດຽວໃຫ້ເບິ່ງວິທີຕິດຕັ້ງອີກເທື່ອໜຶ່ງເນາະ ດຽວອະທິບາຍອີກເທື່ອໜຶ່ງ ນີ້ເນາະ ງ່າຍໆ ນີ້ ຕົວນີ້ ເອົາໃສ່ສາຍກາວຕົວນີ້ເນາະ ສາຍກາວ ເອົາໃສ່ຕົວນີ້ເນາະ ຫັນອອກມາ ນີ້ ຫັນປັກອອກມາ ແລ້ວກະສຽບໃສ່ເລີຍເນາະ ງ່າຍໆ ນີ້ເນາະ ເອົາໃສ່ເລີຍບາດນີ້ ນີ້ ແລ້ວກະເຮົາກະເກັບລາຍລະອຽດເນາະ ວ່າເຮົາຊິມ້ຽນແນວໃດ ສາຍໄຟເຮົາຊິຈັດແນວໃດໃຫ້ມັນງາມເນາະ ເຮົາຊິຈັດໃຫ້ເບິ່ງດອກ ນີ້ເນາະ ຫັນເຂົ້າໄປເລີຍ. ນີ້ ນີ້ເນາະ ປະມານນີ້ ດຽວມາອະທິບາຍໃຫ້ຟັງທີໜຶ່ງມາ ນີ້ເນາະ ສາຍຕົວນີ້ສຽບເຂົ້າລົດເນາະ ຕົວນີ້ສຽບເຂົ້າເທິງ ເທິງນີ້ເນາະ ນີ້ ສຽບເຂົ້າຕົວເທິງນີ້ເນາະ ເບິ່ງເອົາ ໜ້າຈະເຂົ້າໃຈຢູ່ດອກ ມັນກໍງ່າຍໆຢູ່ເນາະ ນີ້ ຂ້ອຍບໍ່ໄດ້ມາກົບ ມັນບໍ່ເຫັນຄັກ ນີ້ເນາະ ສຽບຕາມນີ້ນະ ນີ້ ມັນກໍບໍ່ໄດ້ຫຍຸ້ງຍາກຫຍັງເນາະ ນີ້ ມັນມີສອງສາຍເທົ່ານີ້ເນາະ ມີສອງສາຍເທົ່ານີ້ເນາະ ວິທີອັນນີ້ກໍນີ້ ສອງສາຍ ອັນນີ້ກໍສາຍກາວເນາະ ສີດຳນີ້ສາຍກາວ ສາຍກາວດຳນີ້ແມ່ນສຽບເຂົ້າ ແມ່ນຕໍ່ໃສ່ຕົວນີ້ເລີຍເນາະ ສາຍກາວນີ້. ໂອ້ຍ ເປັນຫວັດເນາະ. ສາຍກາວສີດຳນີ້ສຽບເຂົ້າຕົວນີ້ເນາະ ສຽບເຂົ້າຄອຍໄຟເລີຍນີ້ ນີ້ ນີ້. ສ່ວນສາຍແດງນີ້ມາໃສ່ຕົວລົບເນາະ ຊ້າຍສຸດເລີຍນີ້ ສາຍແດງນີ້ ສາຍແດງຈາກກ້ອງອາລອນຊານີ້ ສາຍແດງຕົວນີ້ເນາະ ນີ້ ສຽບເຂົ້ານີ້ເລີຍ ຕົວນີ້ເລີຍເນາະ ງ່າຍໆເນາະ. ເອົາໃຫ້ເບິ່ງໄກໆ ໄກໆ ນີ້ເນາະ. ແລ້ວເຮົາກໍເກັບລາຍລະອຽດເນາະ ຊິມ້ຽນໝ່ອງໃດ ເຮົາຊິຈັດຈັ່ງໃດໃຫ້ມັນງາມເນາະ ເຮົາກໍເກັບເອົາ ດຽວເຮົາເກັບຕາມຫຼັງເນາະ. ນີ້ເນາະ ກ້ອງກໍປະມານນີ້ເລີຍເນາະ. ນີ້ ອັນນີ້ຄືຂ້ອຍປັບເບິ່ງແລ້ວເນາະ ອັນນີ້ດຽວເຮົາປັບປົກກະຕິເນາະ ປັບປົກກະຕິກ່ອນ. ປົກກະຕິຊິເປັນແບບນີ້ເນາະ ນີ້ ມາປົກກະຕິກ້ອງຊິເປັນແບບນີ້ເນາະ. ນີ້ໜ້າຕາກ້ອງຊິເປັນແບບນີ້ເລີຍເນາະ ອັນວິທີປັບກໍເປັນແບບນີ້ເລີຍເນາະ ໜ້າຕາກ້ອງກໍໄດ້ ມັນຊິເປັນແບບນີ້ແຫຼະ ຕົງນີ້ເບິດຄູ່ຢ່າງເນາະ. ນີ້ມາພາກນີ້ບັດນີ້ ທາງນີ້ ນີ້ເນາະ ສຽບເຂົ້ານີ້ເລີຍ ນີ້ ສະຫຼັບສາຍຫົວສີດຊື່ໆເນາະ. ຈາກກ້ອງອາລອນຊານີ້ເນາະ ສາຍສອງສາຍເນາະ ກ້ອງອາລອນຊາ ສະຫຼັບດຽວເນາະ ເອົາຕົວນີ້ສຽບເຂົ້າສາຍຈັກ ເອົາປັກຕົວນີ້ສຽບເຂົ້າໂຕສາຍໃນສາຍໄຟໃນລົດເນາະ ແລ້ວກໍເອົາປັກກ້ອງອາລອນຊາສຽບລົງໃນຫົວສີດ. ງ່າຍໆເນາະເຈົ້າ ແບບມັນອະທິບາຍຍາກເນາະ ເຫັນຕົວຈິງມັນຫາກ ເວລາເຮົາເຫັນເຄື່ອງຕົວຈິງມັນງ່າຍໆຢູ່ເນາະ ມັນມີບ່ອນສົບບ່ອນຫຍັງຢູ່ເນາະ ແບບມັນກໍບໍ່ສັບສົນດອກ. ມາສຽບໃຫ້ເບິ່ງເນາະ ງ່າຍໆ. ມາ ດຽວເຮົາລອງປັບໃຫ້ເບິ່ງບັດນີ້ ດຽວລອງປັບນ້ຳມັນໃຫ້ເບິ່ງເນາະວ່າເປັນຈັ່ງໃດ. ໂອເຄ ມາ ດຽວຂໍເປີດສະວິດກຸນແຈກ່ອນເດີ ເປີດກຸນແຈ. ນີ້ເຮົາເປີດກຸນແຈ ໄຟມັນກໍຊິຂຶ້ນເນາະ ນີ້ ເຫັນບໍ່ ໄຟສີເຫຼືອງຂຶ້ນແລ້ວນີ້. ນີ້ເນາະ ໄຟຂຶ້ນແລ້ວ ດຽວເຮົາສະຕາດໃຫ້ເບິ່ງເນາະ ສະຕາດຟັງສຽງ. ໂອ້ຍ ແຂງເນາະ ນີ້ເນາະ ສຽງເດີນເບົາກໍປະມານນີ້ເນາະຕອນນີ້. ອັນນີ້ຄືຕອນເຮົາຍັງບໍ່ທັນປັບເນາະ ສຽງເດີນເບົານີ້ເນາະ. ນີ້ມັນກໍມີໄຟກະພິບອີກເນາະ ນີ້ໄຟກະພິບນີ້ເນາະ. ນີ້ ສຽງເດີນເບົາກໍປະມານນີ້ເນາະ. ດຽວປັບເບິ່ງ ອັນນີ້ຊ່ອງທີໜຶ່ງ ຊ່ອງທີໜຶ່ງແມ່ນປັບເດີນເບົາເນາະ. ດຽວປັບເດີນເບົາເບິ່ງເດີ ດຽວລອງບິດຂຶ້ນນີ້ເນາະ. ຟັງສຽງລົດເດີ. ນີ້ເນາະ ກຳລັງຕີແຮງຂຶ້ນແລ້ວເນາະຕອນນີ້. ນີ້ ນີ້ເນາະ ປັບສຸດເລີຍນີ້ ກຳລັງຕີປ່ຽນໄປເນາະ. ດຽວລອງເອົາລົງເບິ່ງ ນີ້ມັນກໍຊິກະແທັກໆໆເນາະ. ດຽວເອົາຂຶ້ນນີ້ມັນກໍແຮງເນາະ ນີ້ ປະມານນີ້ເນາະ. ອັນນີ້ເຮົາປັບປະມານນີ້ ເອົາປັບເຄິ່ງໜຶ່ງ ເອົາແບບນີ້ເນາະ. ມັນກໍສຽງຊິແບບກະແທກກະແທກເນາະ ນີ້. ອັນນີ້ແມ່ນປັບນ້ຳມັນເນາະ. ຊ່ອງທີສອງ ຊ່ອງທີສອງນີ້ ນີ້ເນາະ ຊ່ອງທີສອງນີ້ແມ່ນ ຊ່ອງທີສອງແມ່ນປັບນ້ຳມັນຈາກ ປັບນ້ຳມັນ ບໍ່ແມ່ນ ຊ່ອງທີສອງປັບນ້ຳມັນບວກ 35% ເນາະ. ຊ່ວງລອບລົດປະມານ 3,000 ລອບຫາ 6,000 ລອບເນາະ ນີ້ ຊ່ວງ 3,000 ລອບຫາ 6,000 ລອບເນາະ ມັນຊິປັບນ້ຳມັນໃນຊ່ວງ ມັນຊິປັບນ້ຳມັນໃນຊ່ວງນັ້ນເນາະ ໂຕນີ້ຫາ. ຊ່ອງທີສາມແມ່ນອັນນີ້ເນາະ ບວກອີກ ແລ້ວກະຕັ້ງແຕ່ 6,000 ລອບຫາລອບສູງສຸດເນາະ. ດຽວປັບໃຫ້ເບິ່ງເນາະ ຊ່ອງນີ້ປັບນ້ຳມັນ ດຽວນີ້ຊ່ວຍອີກ 35% ເນາະ ປັບຕົວນີ້ຂຶ້ນສຸດເລີຍ ນີ້ ນີ້ເນາະ ມັນຂຽນໃສ່ສູງສຸດນ້ອຍໆເນາະ ນີ້ ວ່ານີ້ ວ່ານີ້ ສູງສຸດເນາະ ເຮົາປັບສູງສຸດເລີຍນີ້ ປັບນ້ຳມັນສູງສຸດເນາະ ໂຕນີ້ ນີ້ ປັບສຸດເລີຍ. ອັນນີ້ປັບເດີນເບົາເນາະ ປັບເດີນເບົາ ດຽວເອົາລົງ ນີ້ເນາະ ລົດກະຊ້ານີ້ເນາະ ນີ້ ເອົາຂຶ້ນມາກ່ອນນ້ຳມັນ ນີ້ ນີ້ເນາະ ນີ້ ປະມານນີ້ເນາະ. ມາ ດຽວເຮົາລອງເບິ່ງ ປະມານນີ້ເນາະ ເນາະ ກ້ອງປະມານນີ້ເລີຍເນາະ. ດຽວອະທິບາຍໃຫ້ຟັງອີກເທື່ອໜຶ່ງເນາະ ແບບຊ່ອງໃດຊ່ອງໃດເນາະ. ດຽວຟັງສຽງເດີນເບົາກ່ອນ ສຽງກະແທກກະແທກນີ້ເນາະ. ເນາະ ກ້ອງປະມານນີ້ເລີຍ. ກ້ອງນີ້ໃຊ້ໄດ້ແທ້ເດີ ກ້ອງນີ້ເດີ ໃຊ້ໄດ້ແທ້ 100% ເນາະ ບໍ່ແມ່ນກ້ອງປອມແນ່ນອນເນາະ. ນີ້ຂອງອາລອນຊາເນາະ ປະມານນີ້ເລີຍ. ມາດຽວອະທິບາຍໃຫ້ຟັງອີກທີໜຶ່ງເນາະ ວ່າກ້ອງນີ້ມັນໃຊ້ແນວໃດແນວໃດເນາະ ທີ່ປັບໂໝດມັນເນາະ. ດຽວອະທິບາຍອີກທີໜຶ່ງເນາະ ເພື່ອເປັນການໃຫ້ເຂົ້າໃຈລະອຽດເນາະ. ມາ ດຽວໂມຂໍມອດລົດກ່ອນ. ມາ ດຽວຂໍອະທິບາຍໜ້ອຍໜຶ່ງ ອັນນີ້ ມາ ມາໃກ້ໆ ມັນຊິມີຊ່ອງໜຶ່ງ ຊ່ອງສອງ ຊ່ອງສາມເນາະ ນີ້ສາມຊ່ອງ ສາມຊ່ອງນີ້ເນາະ. ດຽວເຮົາມາເບິ່ງໂຕນີ້ເນາະ ນີ້ ອັນ CGM ເນາະ ນີ້ເບິ່ງ GL ສະບາຍກວ່າເນາະ. ຊ່ອງໜຶ່ງນີ້ປັບນ້ຳມັນເນາະ ຊ່ວງລອບເດີນເບົານີ້ເຖິງລອບ 3000 ມິນ ອັນນີ້ເນາະ ຂ້ອຍກໍອ່ານບໍ່ເປັນ ນີ້ແຫຼະ ຊ່ອງທີໜຶ່ງຫະ. ຊ່ອງສອງນີ້ແມ່ນບວກນ້ຳມັນ 35% ລະຫວ່າງລອບລົດ 3000 ລອບຫາ 6000 ລອບເນາະ ໂຕນີ້ປະມານເຄິ່ງໜຶ່ງ ບິດເຄິ່ງໜຶ່ງເນາະ ຫາ 6000 ລອບ ປະມານລອບຕັດເຄິ່ງໜຶ່ງຫັ້ນແຫຼະ. ໂຕທີສາມນະ ແມ່ນປັບນ້ຳມັນ 35% ຊ່ວງ 6000 ລອບຫາລອບສູງສຸດ ກໍຄືຊ່ວງບິດເຄິ່ງ ຄັນເລັ່ງເຄິ່ງໜຶ່ງ ແລ້ວກະ ດຽວເຮົາມາອະທິບາຍພີ້ເນາະ ນີ້ເນາະ ຊ່ວງທີສອງນະແມ່ນຊ່ວງ 3000 ລອບ ກໍຄືຊ່ວງນີ້ເນາະ ຊ່ວງນີ້ຫາຊ່ວງເຄິ່ງໜຶ່ງເນາະ ປະມານນີ້ເນາະ. ຊ່ວງ 6000 ລອບລະ ນີ້ເນາະ 6000 ລອບ ນີ້ເຄິ່ງໜຶ່ງເລີຍເນາະ ຫາລອບສູງສຸດກໍຄືລອບຈຳເນາະ ນີ້ລອບຈຳນີ້ເນາະ ມາຊ່ວຍໄດ້ເນາະ ຊ່ວຍເພີ່ມນ້ຳມັນເນາະ ບໍ່ໃຫ້ນ້ຳມັນບາງເນາະ ຊ່ວຍນ້ຳມັນແບບໜາໆເລີຍເນາະ. ເນາະ ວິທີການຕໍ່ກໍງ່າຍໆເນາະ ໂອເຄ. ນີ້ເນາະ ວິທີຕັ້ງກ້ອງອາລອນຊາເນາະ ປະມານນີ້ເລີຍເນາະ. ດຽວເຮົາກໍເກັບລາຍລະອຽດເອົາເນາະ ນີ້ວ່າຊິຈັດຊິໃສ່ເນາະ. ໂອເຄ ມາ ປະມານນີ້ແຫຼະ ເຮົາກໍແລ້ວເກັບລາຍລະອຽດຕາມຫຼັງເອົາເນາະ. ໂອເຄ ດຽວຄລິບຕໍ່ໄປເນາະ EP 2 EP 2 ເຮົາຊິເອົາລົດອອກໄປນີ້ແຫຼະ ເອົາກ້ອງອາລອນຊານີ້ແຫຼະ ເອົາໄປເທສເບິ່ງເນາະວ່າ ລອບມັນເປັນຈັ່ງໃດແດ່ ຂັບເບິ່ງລະອາການຈັ່ງໃດເນາະ ວ່າມັນຊິແບບ ມັນຊິແຮງບໍ່ ຫຼືຊິແນວໃດເນາະ ຕິດມືບໍ່ ຫຼືແນວໃດເນາະ. ດຽວເຮົາອອກໄປລອງໃຫ້ເບິ່ງເນາະ. ໂອເຄ ມາ ດຽວສຳລັບຄລິບນີ້ກໍບໍ່ມີຫຼາຍເນາະ ດຽວຂໍປິດຄລິບກ່ອນເນາະບັດນີ້. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຄລິບນີ້ກໍມາຣີວິວກ້ອງອາລອນຊາເນາະ ກ້ອງອາລອນຊາ EP 2 ເຮົາຊິເອົາລົດອອກໄປ ເອົາລົດອອກໄປປັບ ແລ້ວກໍມາຂັບເບິ່ງເນາະ ໃສ່ຕິດກ້ອງໜ້າ ກ້ອງໝວກກັນນັອກເຮົາແຫຼະ. ດຽວເຮົາໄປຂັບເບິ່ງເນາະວ່າ ຂັບເບິ່ງມັນເປັນຈັ່ງໃດເນາະ ວ່າມັນແບບຈິດຈັດສ່ຳໃດເນາະ. ໂອເຄ ມາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ດຽວເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເນາະ. ໂອເຄ ບາຍບາຍ let's go.